ຊິໃຫ້ມາເບິ່ງກະດຶບເດີ. ກະດຶບກໍຄືລີຄິດບໍ່ອອກວ່າພາສາລາວແມ່ນອີ່ຫຍັງຫັ້ນນະ. ນີ້ມັນຊິເປັນຄືແບບນີ້ນະ. ຜູ້ໃດຮູ້ຄອມເມັນບອກລີໄດ້ເດີວ່າພາສາລາວລຸ່ມເພິ່ນຊິເອີ້ນວ່າຫຍັງນີ້. ເຂົາເຈົ້າຊິເຮັດຄືແບບນີ້ເລີຍ ເປັນຮ່ອງຈັ່ງຊີ້ ນີ້ ລົງມາແລ້ວກໍຄືບ່ອນນີ້ ທີ່ວ່າເຮົາຊິເອົາໄວ້ດັກໜູ ຫຼືວ່າດັກກອຣ ກອຣກໍຄິດບໍ່ ກອຣໂຕມັນນ້ອຍໆ ຄືໜູຫັ້ນນະ. ເພາະວ່າເຂົາເຈົ້າຊິເຮັດອ້ອມຈັ່ງຊີ້ ເວລາໜູ ຫຼືວ່າອັນນັ້ນມັນຂ້າມໄປຂ້າມມາ ຫຼືວ່າໂຕສັດອີ່ຫຍັງກໍແລ້ວແຕ່ ບໍ່ວ່າຊິເປັນງູຊິເປັນຫຍັງ ເຂົາເຈົ້າໄປໃນນີ້ແລ້ວມັນຊິອ້ອມ ມັນບໍ່ມີທາງເຂົ້ານະ. ມັນຊິເຂົ້າບ່ອນນີ້ ໄປປຸບແລ້ວມັນໄປຖືກອັນ ເຂົ້າບ່ອນນີ້ປຸບແລ້ວອັນນີ້ມັນຊິຕຳແລ້ວກໍປຽດຄາທີ່. ແລ້ວກໍຊິເຮັດໂຕນີ້ເອົາໄວ້ບ່ອນກາງໄຮ່ຫັ້ນນະ ເພາະວ່າຄັນວ່າເຮົາໂຕນີ້ ເຮັດໂຕນີ້ຫັ້ນນະ ກໍຄືເລື່ອງຢູ່ເລື່ອງກິນຫັ້ນສະບາຍເລີຍ. ຖ້າວ່າບ່ອນທີ່ວ່າມັນມີໜູຫຼາຍໆຫັ້ນນະ ນີ້ ຊິເຮັດແບບຈ້ຳນີ້ ນີ້ ຮອດບ່ອນຕູບພຸ້ນເລີຍ ດີໃຈດີຢູ່. ແຕ່ວ່າອັນນີ້ເຂົາເຈົ້າໜ້າຊິປະແລ້ວແຫຼະ ທີ່ບອກ ເພາະວ່າມັນຢາກສວຍ. ເຮົາກໍຄືຊິວ່າປະໂຕນີ້ນະ ຕ້ອງປະຕອນເຊົ້າໆ ປະທຸກມື້. ປະແລ້ວໆ ເພິ່ນກໍຊິເຮັດຄືນແບບນີ້ ແລະ ວິທີໃສ່ອາຫານຂອງມັນຫັ້ນນະ ເຂົາຊິໃສ່ເປັນເຂົ້າສານ ເມັດເຂົ້າສານໂຕນ້ອຍໆຫັ້ນນະ ຫຼືວ່າຮຳຫຍາບໆແບບນີ້ ເຮົາໃສ່ ນີ້ ລີຊິລອງເອົາໂຕນີ້ ຈິນຕະນາການເດີ ຄິດວ່າອັນນີ້ເປັນໜູ ມັນຊິເຂົ້າແບບນີ້ຫັ້ນນະ ນີ້ ມັນຊິເຂົ້າມາຈັ່ງຊີ້ ຕົກໃຈ ຊິເປັນລັກສະນະນີ້ເລີຍ. ແລ້ວວັບ ຖ້າວ່າໂຕໃດທີ່ວ່າມັນເຂົ້າໄປນະ ບໍ່ເຫຼືອ ນີ້ຄວາມຄັກ. ແຕ່ວ່າວິທີໃສ່ນີ້ຊິລອງໃສ່ເບິ່ງກ່ອນ. ແຕ່ວ່າກໍຄືວ່າໂຕນີ້ລີກໍບໍ່ເຄີຍເຮັດຈັກເທື່ອນະ ບໍ່ຢາກສ່ຽງ ຊິປະໃຫ້ອັນຄົນທີ່ວ່າຊ່າງມາເຮັດກ່ອນ ເພາະວ່າບໍ່ກ້າສ່ຽງນະ ຖ້າມັນທັບມືນີ້ກໍ ໂອ້ຍ ບໍ່ໃຫ້ວ່າເດ້ ເບິ່ງແຕ່ສຽງ. ມາ ໂຕນີ້ປະໄວ້ນີ້ໄວ້ກ່ອນ ເອົາໄວ້ມື້ໜ້າ ຖ້າວ່າລີໄປຮຽນນຳຄົນທີ່ວ່າຊ່າງຫັ້ນນະ ເພາະວ່ານີ້ບໍ່ເຄີຍຊ່າງຈັກເທື່ອ. ຖ້າວ່າມື້ໃດທີ່ວ່າລີຮຽນເປັນຫັ້ນ ລີຊິມາປ້າມໃຫ້ທຸກຄົນໄດ້ເບິ່ງ. ພໍດີຢູ່ບ່ອນໄຮ່ເດ້ ໂອ້ ສຸດຍອດ ປ້າ ເບິ່ງແຕ່ເຂົ້າເຂົາເຈົ້າພີ່ນ້ອງ ຮອດເດືອນແລ້ວຕິເບາະ ຄືວ່າແບບໃຫຍ່ໄວຂະໜາດ ນີ້ ຮອດພຽງພີ້ແລ້ວ ຈັກໜ້ອຍພີ່ນ້ອງ ໃຫ້ເຂົ້າມັນຮອດອັນປະມານສ່ຳນີ້ຫັ້ນນະ ສ່ຳນັ້ນນີ້ປາມລອງໄດ້ແລ້ວ ກໍຄືລອງອັນຜູ້ໃດຍັງຈື່ຄລິບລີຕອນລີເຮັດແຕ່ກີ້ຫັ້ນນະ ດຽວລີຊິມາເຮັດໃຫ້ເບິ່ງອີກເດີ ກໍຄືຊິມາປາມແບບຕອນເຂົ້າມັນໃຫຍ່ຫັ້ນນະ ໄດ້ແນ່ນອນ ປາມກອຣ ນີ້ ສະບາຍເລີຍຂອງເຂົາ ອາລາລຽບມືກະດຶບແມ່ແຍະ ບໍ່ວ່າລະ ລຸຍປາມສອງສາມໂຕຂຶ້ນ ສອງສາມໂຕ. ໂອ້ ຊ່ວງດີດີກວ່ານະ ນີ້ ເພາະວ່າຊ່ວງນີ້ກໍຄືພໍ່ເຖົ້າວ່າບໍ່ຄ່ອຍໄດ້ເດີ ເພາະວ່າເຂົ້າມັນຍັງບໍ່ມືດຫັ້ນນະ ກໍຄືເຮັດໂຕນີ້ຫັ້ນນະ ຕ້ອງຖ້າໃຫ້ເຂົ້າມັນແບບຕຶບ ແບບບໍ່ເຫັນອັນແບບອັນນັ້ນຫັ້ນນະ ຕ້ອງຖ້າໃຫ້ເຂົ້າມັນຕຶບ ຖ້າໃຫ້ມັນເຂົ້າມັນອອກຮວງຫັ້ນນະ ຕອນນັ້ນຫັ້ນໄດ້ດີ ເພິ່ນວ່າ. ຊ່ວງນີ້ຍັງບໍ່ຄ່ອຍ ເພາະວ່າເພິ່ນເລີ່ມຫາກະເຮັດຫັ້ນນະ ນີ້ ເຖົ້າເພິ່ນກະເຮັດນັ້ນແຫຼະ ຂໍອະນຸຍາດສຳຫຼວດ. ປ້າ ເງາະຍົງເບຍ ເຂົ້າງາມແທ້ງາມວ່າເດີ ເພິ່ນຊິເຮັດແບບນີ້ເລີຍພີ່ນ້ອງ ເຂົາກໍຊິເຮັດຕໍ່ແບບນີ້ລົງໄປ ນີ້ ໂອ້ ຈົນວ່າສຸດແບບໄຮ່ເລີຍນະ. ຖ້າວ່າເຂົາເຈົ້າບາງຄົນກໍຊິເຮັດໄປຮອດປ່າພຸ້ນເລີຍ ຖ້າວ່າບ່ອນເຂົ້າປ່ານະແຮງໄດ້ຫຼາຍ. ໂອ້ ຄືຖ້າວ່າເປັນຊ່ວງທີ່ວ່າໂຕໜູໄດ້ຫຼາຍຫັ້ນນະ ມາປະອັນນີ້ກໍຄືຄວາມບັນເທີງນະ. ຕອນນ້ອຍຫັ້ນພໍ່ແມ່ລີກໍມັກເຮັດ ລີຕອນນ້ອຍຫັ້ນນະ ປ້າ ມີອ້າຍນ້ອງສອງສາມຄົນ ຕື່ນເຊົ້າມາແລ້ວໃນຫົວຫັ້ນນະ ບໍ່ຄິດຫຍັງ ຄິດແຕ່ວ່າຕື່ນເຊົ້າມາກໍຄືຕ້ອງມາຢາມໂຕນີ້ ຕ້ອງມາຢາມອັນນີ້ຫັ້ນນະ. ອູ້ ກໍບໍ່ຮູ້ຊື່ມັນແດ່ ກະດຶບນີ້ນະ. ຕື່ນເຊົ້າມາແລ້ວພາກັນຈັ່ງຊີ້ ແລ້ວກະມື່ນຕາ ແລ້ວກະແລ່ນພາກັນ ແລ້ວຜູ້ໃດຊິໄດ້ຫຼາຍ ຜູ້ໃດຊິໄດ້ໜ້ອຍນະ. ປ້າ ຕອນນັ້ນຍອມຮັບວ່າມ່ວນແຮງ ກິນຊີ້ນນະ. ບາງທີກະໂຕໜູໂຕໜຶ່ງຫັ້ນນະ ເພິ່ນຊິໃຫ້ຜູ້ໜຶ່ງກິນເລີຍ ບ່າຍເຂົ້າຈັ່ງຊີ້ ເອົາໂຕໜູປຸບ ສຸດຍອດໄປ. ຄືແບບນີ້ ກໍເປັນພໍ່ເຖົ້າຂອງລີເອງພີ່ນ້ອງ ເປັນກະທ່ອມຂອງພໍ່ເຖົ້າລີ ຊິເປັນແບບນີ້ເລີຍ. ເຂົາເຈົ້າຊິເຮັດແບບນີ້ເພື່ອເອົາໄວ້ພັກຊົ່ວຄາວ ທີ່ວ່າຊ່ວງທີ່ວ່າເຮົາເຮັດໄຮ່ຫັ້ນນະ. ເຂົ້າໄປເບິ່ງຂ້າງໃນກັນ. ວ້າຍ ມີໂຕນົກນຳ ນີ້ ເຖົ້າເພິ່ນໄດ້ໂຕນົກນຳ ປີ້ງເອົາໄວ້ຢູ່ໄຟ. ກໍຄືຊິເປັນລັກສະນະນີ້ ເຂົາເຈົ້າຊິເຮັດຕູບປະມານນີ້ ເພື່ອເອົາໄວ້ພັກຊ່ວງປີໜຶ່ງ ຖ້າວ່າແລ້ວໄຮ່ຫັ້ນນະ ແລ້ວໄຮ່ແລ້ວຫຍັງກໍຊິມ້າງອອກ. ໂຕນີ້ເຂົາຊິເຮັດປະມານນີ້ກວ້າງ ເພາະວ່າຕ້ອງອາໄສນອນ ອາໄສແບບເຮົາໄດ້ເຂົ້າ ຕີເຂົ້າແລ້ວໆ ຊ່ວງໄດ້ເຂົ້ານະ ເຮົາກໍຊິເອົາເຂົ້າມາໄວ້ຢູ່ນີ້ ເພື່ອບໍ່ໃຫ້ມັນຖືກຝົນຫັ້ນນະ. ເຮັດນ້ອຍເກີນໄປກໍບໍ່ໄດ້ ເພາະວ່າບໍ່ມີບ່ອນນອນບ່ອນເອົາໄວ້ເຂົ້າ. ກວ້າງໆຈັ່ງຊີ້ເລີຍ. ກໍຄືຖ້າວ່າເຮົາມັກເຮັດໄຮ່ຫັ້ນນະ ມັນຢູ່ໃກ້ເຮືອນ ກໍຊິມານອນ ມານອນຢູ່ພີ້ ຫຍັງກໍຢູ່ພີ້ເລີຍ ບໍ່ໄດ້ກັບເຮືອນຈົນກວ່າແລ້ວຫັ້ນນະ ເຮົາເສຍຫຍ້າເຂົ້າແລ້ວ ແລ້ວຈຶ່ງໄດ້ກັບເຮືອນ. ຄືແບບຄັນເຂົ້າຊ່ວງລະດູໄຮ່ນີ້ນະ ກະບໍ່ມີຄົນຢູ່ເຮືອນເລີຍເດ້ ແທບຊິບໍ່ມີ.